ໃນວັນທີ 17 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ລັດຖະບານ ແລະ ຄູ່ຮ່ວມພັດທະນາ ປະກາດການເຜີຍແຜ່ການສຳຫຼວດການຊົມໃຊ້ ແລະ ໃຊ້ຈ່າຍຂອງຄົວເຮືອນ ຄັ້ງທີ 7 ປີ 2024 ຫາ 2025, ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024 ຫາ 2025 ເປັນການສຳຫຼວດຕົວແທນລະດັບຊາດ, ເຊິ່ງໄດ້ກຳນົດໃນຍຸດທະສາດພັດທະນາລະບົບສະຖິຕິແຫ່ງຊາດແບບຍືນຍົງ 2016 ຫາ 2025 ແລະ ວິໄສທັດຮອດປີ 2030. ສຳລັບການສຳຫຼວດວຽກງານດັ່ງກ່າວ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 1992 ຫາ 1993. ຜົນການສຳຫຼວດດັ່ງກ່າວ ໄດ້ເປັນຂໍ້ມູນທີ່ສຳຄັນຕົ້ນຕໍໃຫ້ແກ່ການຕີລາຄາ, ການປະເມີນສະພາບຄວາມທຸກຍາກ, ຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເປົ້າໝາຍການພັດທະນາແບບຍືນຍົງ 2030 SDG ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ LDC ໃນແຕ່ລະໄລຍະ. ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຟັງລາຍງານກ່ຽວກັບຜົນການສຳຫຼວດສະພາບຄວາມທຸກຍາກໃນ ສປປ ລາວ ຈາກການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7, ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນ ສປປ ລາວ ໂດຍນຳໃຊ້ຂໍ້ມູນຈາກການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍໃນຄົວເຮືອນຄັ້ງທີ 7 ປີ 2024 ຫາ 2025, ຮັບຟັງການປະກອບຄຳຄິດຄຳເຫັນຈາກຜູ້ຕາງໜ້າທະນາຄານໂລກ, ແຂວງຜົ້ງສາລີ, ແຂວງບໍລິຄຳໄຊ, ແຂວງຄຳມ່ວນ, ກົມແຜນການ, ກົມນະໂຍບາຍເສດຖະກິດ ແລະ ການເງິນ, ກະຊວງການເງິນ, ເຊິ່ງເປັນແຫຼ່ງຂໍ້ມູນທີ່ມີຄວາມສຳຄັນ ເພື່ອນຳໃຊ້ສຳລັບການຕີລາຄາ ແລະ ປະເມີນມ້ວນທ້າຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ປີ 2021 ຫາ 2025, ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ SDG ຂອງ ສປປ ລາວ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ LDC ກໍຄືແຜນ 5 ປີ ຄັ້ງທີ 10 2026 ຫາ 2030. ກອງປະຊຸມປະກາດເຜີຍແຜ່ຜົນສຳເລັດການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024 ຫາ 2025, ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນ ສປປ ລາວ, ດຳເນີນໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ຕາງໜ້າບັນດາສະຖານທູດ, ອົງການຈັດຕັ້ງສາກົນ, ພະແນກການເງິນແຂວງທີ່ເຂົ້າຮ່ວມກອງປະຊຸມແບບທາງໄກ ແລະ ຂະແໜງການທີ່ກ່ຽວຂ້ອງ. ຜົນການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024 ຫາ 2025 ແລະ ບົດຮຽນທີ່ຖອດຖອນໄດ້ຈາກການສຳຫຼວດ ແລະ ທິດທາງແຜນການສຳຫຼວດຄັ້ງທີ 8 ຄາດວ່າຈະຈັດຕັ້ງປະຕິບັດໃນປີ 2028 ຫາ 2029.